ສະບາຍດີພີ່ນ້ອງປ້ອງປາຍ. ກິນຜັດເຂົ້າປຸ້ນເນາະ ໂອເຄ ແຊບບໍ່? ກິນແຊບແດ່ຕິ. ກິນຜັກຫຼາຍໆແດ່ຕິ. ຜັກຫຍັງ? ຜັກຫຍັງກໍໄດ້ ກິນຜັກແຕ່ເຊົ້າເມື່ອກີ້ເນາະ ນີ້ເນາະ ຜັກ ພັນຜັກແຕ່ເຊົ້າ. ແຊບ ແຊບບໍ່? ແຈ່ວເຜັດເບິດ ທັນໄດ້ມ້ຽນເໝືອນ ແຈ່ວເຜັດຫຼາຍ ນີ້ເນາະ. ກິນເຂົ້າເຊົ້າແລ້ວບໍ່ບັດນີ້ເນາະ? ສຸດຍອດນະ ພວກນັກກິນ. ໄປຖາມເບິ່ງອັນທີ່ ກິນເຂົ້າເຊົ້າແລ້ວບໍ່ບັດນີ້? ກິນເຂົ້າເຊົ້າແລ້ວບໍ່? ເອົາມາໃຫ້ກິນ ມາກິນ. ເຜັດຫຼາຍ. ບາງຊ່ອງ ເຮີ້ຍ ຢ່າໃຫ້ມັນກິນເດີ ເກືອມັນລົງມາ ບໍ່ໄດ້ ບໍ່ ມັນບໍ່ໄດ້ໃຈຂາດ. ແຊບ. ໄມ່ບໍ່ ເບິດລະ ແລ້ວ ຕອນນີ້ແມ່ເພິ່ນວ່າລວກທາດ ລ້າງເບິດບໍ່ຜັກ? ລ້າງເບິດ ເພິ່ນວ່າ. ມາ ມາ ກິນເຂົ້າເຊົ້າເນາະພີ່ເນາະ ໃຜບໍ່ທັນກິນ ເຜັດໂພດເວີຍແຈ່ວນີ້ ໃສ່ເຜັດສາມໜ່ວຍ. ບໍ່ໄດ້ເຜັດດອກ ອັນນີ້ຄື ເອົາລົງປະພັນ ໄກ່ນະ ໄກ່ຟ້າ. ຂ້ອຍກິນປາກບໍ່ເປັນ. ເອົາບໍ່ ນ້ອຍ ຈັກເພິ່ນຮ້ອງອີ່ສັງ ລູກຊາຍທາເມກິກໍໄດ້. ມື້ອື່ນເຮົາຊື້ປາໝຶກມາກິນເນາະ ວ່າບໍ່? ຟໍມາລີນລູກເອີຍ. ໂອ້ຍ ແມ່ນເດ້. ຂວດມືຄົນຍັງຟອກຫຼາຍ ເຂົາລົງຂວດ. ຢາກຢູ່ດອກປາໝຶກກຸ້ງ ໄປແຊ່ກັນຕໍ່ໄປ. ແຊບຫຼາຍ. ເອົາຕີນໄປລ້າງຢູ່ ເຄັມແທ້ເດ້ຕອນນີ້ເນາະ. ແຊບພໍແຊບ ໃຜເຮັດແຊບຄືພໍ່. ເອົາ ຊີ້ນຍັງນີ້ ປີ້ງຊີ້ນ ທອດໝູ. ມັນບໍ່ມີແຕ່ຊີ້ນ ຊື້ໝູຈັ່ງໃດວະ ເອົາແຕ່ຊີ້ນ ບໍ່ເອົາຕິດມັນຕິດຫຍັງຈັກເດ. ເອົ້າ ບໍ່ ນ້ຳມັນເຂົາເອົາໄປທອດເມື່ອຫັ້ນເດ້ ໄປທອດກິນຢູ່ບ່ອນດຽວສອງເທື່ອ. ແຊບຫຼາຍພີ່ນ້ອງເອີຍ. າຍພີ່ນ້ອງ. ຢູ່ໄຮ່ຢູ່ນາຄືເກົ່າ. ຢູ່ໄຮ່ຢູ່ນາຢູ່ໃສ ອັນເຮືອນຫະ. ເອົ້າ ອັນນັ້ນດອກ ເຮືອນເຮົາຕິດທົ່ງນາ. ມາ ມາ. ຈະໄດ້ສ່ຽວລຳເລີຍ ຈະໄດ້ເງິນຄືນຢູ່ບໍ່? ຍັງໄດ້ຜັກສະຫຼັດຫັ້ນ ເອົາລະແມ ກິນ ໄປເອົາຜັກສະຫຼັດມາໃຫ້ພໍ່ແດ່ໄປ ນີ້ແຫຼະ ຢູ່ໃນກະໂອ້ຫັ້ນນະ ມາເບິດກະໂອ້ຫັ້ນ. ສົດເອົາໃນແຈ່ວຫັ້ນ ໄປກິນເຈັດໄດ້. ມັນອີ່ມ. ເອົາເລີຍພີ່ນ້ອງ. ແຊບບໍ່ກິນ? ໄປເຮັດກັບແມ່ເຮັດ ໄປເຮັດແຊບກວ່າກັນ. ໂອ້ຍ ຢື້ເອົາລູກ ຢື້ເອົາ ໂອເຄ ຂ້ອຍເຮັດກັບແມ່ເຈົ້າເຮັດ ໃຜເຮັດແຊບກວ່າ? ເຈົ້າ. ເອີ ຫອມແກ້ມແດ່ຕິມາ. ອີແມ່. ຮະ? ແມ່ ແມ່ແຊບກວ່າ. ຫອມແກ້ມແດ່. ຢາກປາກຈະບໍ່ຕູ ກິນເຂົ້າໄວ້ລະ. ໄດ້ລະບໍ່ເງິນ? ເວົ້າໄປເລື້ອຍແຫຼະ. ວ່າເຈົ້າອັນນັ້ນວ່າ ເປັນຕາຊັງ ກິນເຂົ້າໄວ້ລະ. ຄົວຊີ້ນບໍ່? ຄົວຊີ້ນ ບໍ່ ສັ່ງຫຍັງ? 64 ໂອ້ຍ ແລ້ວບອກ ເລກ ອັນ ເລກໜ້າ 25. 25 ເລກໜ້າ ເບິ່ງໃໝ່ຕິ ພໍແລ້ວ. ມີຫຍັງ ມີຫຍັງຈະເວົ້າໃຫ້ໄປກີ້ຮູ້? ຢ່າ ປາກໄວ້ ເຕຍ ມຶງລະວັງປາກແດ່ເດີມຶງ ບໍ່ໄດ້ເດີ ບາດນີ້ໄດ້ຍິນ. ເຮີ້ຍ ມາແລ້ວນະ. ໂອ້ຍ ແຮງຈັງ. ແຊບກໍກິນເດີ ກິນໃຫ້ຫວານ. ຈອກໄດ້ໄໝ? ແຊບຫຼາຍ ຍົກໂປ້ນີ້ຕິ.